ຂົ້າມາຮ່ວມ ໃຫ້ເຂົ້າມາເບິ່ງເນາະ ຂ້ອຍເທຣດສົດໆໃຫ້ທຸກຄົນເບິ່ງເນາະ. ບໍ່ໝາຍຄວາມວ່າຂ້ອຍເປີດມີດຕິງເທຣດລະຊິພາທຸກຄົນຫາເງິນ ບໍ່ແມ່ນເນາະ. ຖ້າວ່າພາທຸກຄົນຫາເງິນນີ້ ມັນໄດ້ນີ້ດີເນາະ ແຕ່ມັນລົບນີ້ ໂອ້ ມັນຈະຫຍຸ້ງເລີຍເນາະ. ຖ້າงั้ນເນາະ ທຸກຄົນເຂົ້າມາຮ່ວມກະຕາມໄດ້ສ່ວນໄດ້ທຸກຄົນເນາະ. ໃຜທີ່ວ່າມີງົບມີເງື່ອນໄຂ ຢາກເທຣດຕາມ ວິເຄາະໄປນຳກັນເນາະ ຕາມໄດ້ສ່ວນໄດ້ເລີຍເນາະ. ມາ ດຽວເຮົາມາເບິ່ງນຳກັນເນາະ. ຕອນນີ້ຕາມທີ່ສັງເກດເບິ່ງກຣາຟຂອງອີເທີຣຽມເນາະ ຍ້ອນຫຼັງມັນເປັນຂາຂຶ້ນເນາະ ຫຼັງຈາກທີ່ອິນດິເຄເຕີ Moving Average Double ຕັດຂຶ້ນໄປເນາະ. ແຕ່ສັງເກດເບິ່ງເນາະ ເສັ້ນມັນຕັດແລ້ວມັນຫ່າງອອກຈາກກັນເນາະ ເຮັດໃຫ້ມັນກໍ່ໂຕບໍ່ງາມປານໃດເນາະ. ແລະມັນລົງມາໃນລັກສະນະແບບນີ້ກະມີໂອກາດໄຊເວໄດ້ເນາະ ມີໂອກາດໄຊເວໄດ້. ດຽວເຮົາມາເບິ່ງນຳກັນເນາະ ກະຕາມແຜນທຸກຄົນເນາະ. ຫຼັກໆແລ້ວເຮົາກະມາເກັບກຳໄລຕາມແຜນເນາະ. ງົບນ້ອຍກະຄ່ອຍໆປັ້ນເອົາເນາະ ບໍລິຫານທຶນໃຫ້ໄດ້ຫຼາຍໄມ້ເນາະ. ຫຼັກໆແມ່ນການເດີນເງິນໃຫ້ເປັນລະບຽບເນາະ. ຖ້າໃຜທີ່ໄດ້ຕິດຕາມຂ້ອຍເນາະ ໄດ້ເບິ່ງຄລິບຂ້ອຍເປັນປະຈຳເນາະ ຈະຮູ້ວ່າຂ້ອຍນີ້ສາຍຄູນເງິນເນາະ ເດີນເງິນຄູນຢ່າງດຽວເລີຍເນາະ. ບໍ່ມີແບບວ່າຂ້ອຍມາລະຊິມາ all in ເລີຍເນາະ ບໍ່ແມ່ນເນາະ. ຢ່າງນ້ອຍຕົ້ນທຶນເຮົາມີເທົ່າໃດ ເຮົາຕ້ອງຄູນໃຫ້ໄດ້ສີ່ຫາຫ້າໄມ້ໄດ້ເລີຍເນາະ. ງົບ 300 ນີ້ກະໄປ 10 ກ່ອນ ໄປ 20 ໄປ 40 ໄປ 80 ເນາະ ແລ້ວກະໄມ້ສຸດທ້າຍເນາະ all in ໃສ່. ແຕ່ກະບໍລິຫານທຶນຂອງເຮົານີ້ແຫຼະທຸກຄົນເນາະ. ເຖິງແມ່ນວ່າເຮົາມີ 10 ຫຼຽນ 20 ຫຼຽນ ເຮົາກະຕ້ອງເດີນ 1 ເດີນ 2 ຫຼຽນກ່ອນເນາະ. ມາເບິ່ງນຳກັນທຸກຄົນເນາະ. ຕອນທີ່ສັງເກດເບິ່ງຍ້ອນຫຼັງນີ້ໂອເຄ ແຕ່ບໍ່ຮູ້ວ່າຊ່ວງນີ້ເນາະ ມັນຈະເປັນຈັ່ງໃດເນາະ ຫຼືວ່າຈະເລີ່ມນິ່ງແລ້ວບໍ່ ສຳລັບກຣາຟຂອງອີເທີຣຽມເນາະ. ສຳລັບຫຼຽນຊຸຍກະຖືວ່າງາມຢູ່ເນາະ ງາມຢູ່. ແຕ່ວ່າຮອບນີ້ຕັດສິນໃຈແລ້ວຈະເທຣດກຣາຟຂອງອີເທີຣຽມເນາະ. ມາທຸກຄົນເນາະ ດຽວມາເລີ່ມເລີຍເນາະ. ຕັ້ງເປົ້າໝາຍ 10 ຫາ 20% ຄືເກົ່າເນາະ. ດຽວມາເບິ່ງນຳກັນ. ນີ້ແຫຼະເນາະ ຖ້າວ່າເຮົາເຮັດຕາມແຜນເນາະ ເຮົາເກັບເອົາມື້ລະໜ້ອຍນີ້ ມັນມີໂອກາດເປັນໄປໄດ້ທຸກຄົນເນາະ. ເຖິງແມ່ນວ່າຂ້ອຍເທຣດໄດ້ກຳໄລເນາະ ບາງມື້ໄດ້ 200 300 400 ແຕ່ຕົ້ນທຶນຂອງຂ້ອຍກໍຫຼັກພັນຄືກັນເນາະ 2000 3000 ໄດ້ກຳໄລກໍຖອນອອກເນາະ ໄດ້ກຳໄລກໍຖອນອອກນຳເນາະ ຖອນຕົ້ນທຶນອອກໄວ້ກ່ອນເນາະ ໄດ້ແລ້ວກໍຖອນ. ໂອເຄ ມາທຸກຄົນເນາະ ດຽວເຮົາມາເບິ່ງນຳກັນເດີ ດຽວເຮົາມາເບິ່ງນຳກັນເນາະ. ໂອເຄ ຕອນນີ້ຕາມທີ່ສັງເກດເບິ່ງທຸກຄົນເນາະ ມັນກະບໍ່ເປັນແທ່ງທຽນສະຫຼັບປານໃດເນາະ ບໍ່ເປັນແທ່ງທຽນສະຫຼັບປານໃດ ແລະ ອີກຢ່າງນີ້ມັນອາດຈະມີການປ່ຽນແປງໃນຊ່ວງທ້າຍຂອງແທ່ງທຽນເນາະ. ສັງເກດເບິ່ງອາລົມຂອງແທ່ງທຽນດີໆ ທຸກຄົນເນາະ. ຖ້າສົມມຸດວ່າອີເທີຣຽມເນາະ ຂຶ້ນມາຮອດລາຄານີ້ເນາະ ຈຸດເກົ່ານີ້ກໍມີໂອກາດພັກໂຕ. ມາທຸກຄົນເນາະ ອໍເດີນີ້ຈະເປັນອໍເດີແລກເນາະ ສຳລັບການເດີນເງິນ 10 ເນາະ ໄປ 10 ຫຼຽນເດີ. ໂອເຄທຸກຄົນ ອໍເດີນີ້ຈັດຂາຍລົງມາເລີຍມາ ອໍເດີແລກຕາມຂາຍລົງມາກ່ອນ ດຽວມາເບິ່ງນຳກັນ. ມາ ສາເຫດທີ່ວ່າຕາມຂາຍເນາະທຸກຄົນເນາະ ຕາມເດີອາຈານເດີ ຕາມເດີ. ໂອເຄ ຕາມໄດ້ສ່ວນໄດ້ເນາະ. ມາ ດຽວຂ້ອຍຈະອະທິບາຍ. ທຸກຄົນສັງເກດເຫັນເສັ້ນສີສົ້ມໂຕນີ້ເນາະ ມັນຕັດເສັ້ນສີຟ້າລົງມາເນາະ. ໃນກໍລະນີນີ້ ຂ້ອຍຈະຕາມຂາຍ ຂ້ອຍຈະຕາມຂາຍລົງມາເລີຍ ເສັ້ນມັນຕັດລົງມານີ້ ເຮົາຕາມຂາຍເລີຍເນາະ. ອ້າວ ຢ່າລູກຢ່າ ໂອ້ຍ ຍັງບໍ່ລົງທຸກຄົນເນາະ. ຍັງຂຶ້ນໄປຂຽວຕໍ່ອີກເນາະ. ໂອ້ ຂຽວມາຫຼາຍໄມ້ແຕ່ວ່າ ສາມແທ່ງທຽນລະ ຂຶ້ນໄປຮອດສີ່ແທ່ງທຽນ. ມາທຸກຄົນເນາະ ເຊື່ອໝັ້ນຢູ່ເນາະ ໃນສ່ວນນີ້ເນາະ ຂຽວມາໜຶ່ງ ສອງ ນີ້ກໍຂຽວ ໂອເຄ ມາ ເອົາເງິນໄປຕໍ່. ໂອ້ ຄິດວ່າຊິລົງມາໄດ້ເນາະ ຍັງບໍ່ລົງເນາະ ຍັງຜັກດັນລາຄາຂຶ້ນໄປ. ໂອເຄ ຄູນເງິນ ມາທຸກຄົນເນາະ ອໍເດີນີ້ຈັດໄປ ຕາມຂາຍອີກ. ໃນເມື່ອໄດ້ຕາມຂາຍກໍຕ້ອງຕາມໃຫ້ສຸດເນາະ ຕາມຂາຍຕ້ອງຕາມໃຫ້ສຸດ. ອໍເດີນີ້ມາ ແຮງຂາຍຕ້ອງເຂົ້າມາແລ້ວລະ ເຊື່ອໝັ້ນວ່າມັນຕ້ອງເຂົ້າມາແລ້ວລະ ໄມ້ນີ້ ນີ້ ຕາມ ຕາມອາຈານ ຕາມ. ໂອເຄ ຈັດໄປທຸກຄົນເນາະ. ມາວິເຄາະໄປນຳກັນເດີ ຕາມໄດ້ສ່ວນໄດ້ ຕາມໃຫ້ສຸດ ຕາມໃຫ້ສຸດ. ແມ່ນໆໆ ບໍລິຫານທຶນດີໆເນາະ. ຍອມຮັບຄວາມສ່ຽງໃຫ້ໄດ້ທຸກຄົນເນາະ ຕາມໄດ້ສ່ວນໄດ້ເລີຍເນາະ. ມາ ອໍເດີນີ້ໜ້າຈະບໍ່ມີບັນຫາທຸກຄົນເນາະ ຕາມທີ່ເຮົາສັງເກດເບິ່ງແລ້ວເນາະ ຂຶ້ນມາໃນລັກສະນະແບບນີ້ເນາະ ກິນເຕັມ. ໂອ້ໂຫ ສວຍ ໄປກັນຕໍ່ທຸກຄົນເນາະ. ມາ ໂອເຄ ບໍ່ເປັນຫຍັງທຸກຄົນເນາະ ຖ້າວ່າເຮົາພາດ ເຮົາກໍຍັງບໍລິຫານທຶນແບບນີ້ແຫຼະເນາະ. ມັນ ມັນບໍ່ມີຄຳວ່າ 100% ທຸກຄົນເນາະ, ຢ່າງໜ້ອຍເຮົາກໍຕ້ອງເດີນເງິນໃຫ້ເປັນເດີ. ໂອເຄ ລົງມາຈັ່ງຊີ້ ອໍເດີນີ້ທຸກຄົນ ສ່ຽງຢູ່ເນາະ. ໂອເຄ ຕາມຂາຍອີກມາ ຂໍຕາມຂາຍອີກກ່ອນເດີ ຂໍຕາມຂາຍອີກກ່ອນ. ໂອ້ ລົງມາແຮງແທ້ລູກ. ໂອ້ ທຸກຄົນເນາະ ມັນລົງມາເກີນລະຕິ ແທ່ງທຽນນີ້ເນາະ. ໂອ້ ວາບ ວາບ ວາບລົງມາຕອນທ້າຍເນາະ ແຕ່ວ່າບໍ່ທະລຸເສັ້ນຕົວນີ້ລົງມາຊ້ຳເນາະ. ອໍເດີນີ້ຈັ່ງໃດລູກ ເທລົງມາຕິ ລົງມາແຮງກໍລົງມາຕໍ່ໄດ້ນະ. ລົງມາໄດ້ ລົງມາໄດ້ ແດງມັນຕ້ອງເປັນລາຍແທ່ງທຽນນະ. ອີກໜ້ອຍໜຶ່ງລູກ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ ເທລົງມາ ເທລົງມາ. ໂອ້ ທຸກຄົນ ຂ້ອຍວ່າມັນບໍ່ແມ່ນລະນີ້. ໂອ້ຍເນາະ ອິນເຕີເນັດກະຊ້າທຸກຄົນເນາະ. ສະບາຍດີທີມງານທີ່ເຂົ້າມາໃໝ່ເນາະ. ໂອ້ຍ ອິນເຕີເນັດກະຊ້າ ເສຍດາຍເນາະ ບໍ່ທະລຸລົງມາຊ້ຳເນາະ. ໂອ້ຍ ເຫຼືອອີກໜ້ອຍໜຶ່ງທຸກຄົນເນາະ ອີກໜ້ອຍໜຶ່ງ. ບໍ່ເປັນຫຍັງ ບໍ່ເປັນຫຍັງ ມາ ໂອເຄ ປັບເງິນເນາະ. ອໍເດີນີ້ທຸກຄົນ ຕາມຂາຍອີກ. ໂອເຄ ຈັດຂາຍຢ່າງດຽວມື້ນີ້ເນາະ ຈັດຂາຍຢ່າງດຽວເລີຍ. ມີໂອກາດທີ່ຈະເປັນສະຫຼັບລົງມາໄດ້ເນາະ ຕາມທີ່ເບິ່ງນີ້ນະ ຕາມທີ່ເບິ່ງອາດຈະເປັນໄຊເວເນາະ ແຕ່ວ່າຍັງບໍ່ຈຳຖານແນວຕ້ານເກົ່າເນາະ. ມາ ມາລຸ້ນມານຳກັນທຸກຄົນເນາະ. ໂຊນນີ້ກະຍັງກ້ຳກຶ່ງຢູ່ ເພາະວ່າເຫັນບໍ່ ເສັ້ນສີສົ້ມຕົວນີ້ເຮົາເຫັນເນາະ ປຶບ ຕັດລົງມາ ຫຼັງຈາກນັ້ນມັນເລີ່ມທີ່ຈະຕັດຂຶ້ນໄປເນາະ. ໂອ້ ຄືນິ່ງແທ້ລູກ ໂອ້ຍ ຈັ່ງໃດ ລົງມາໄດ້ບໍ່? ຕຶບ ຕຶບ ໂອ້ໂຫ ຈວດເລີຍ. ໂອ້ຍເນາະ ຄືຂຶ້ນງາມແທ້ວະ. ໂອ້ ທຸກຄົນເນາະ ຂ້ອຍຄິດວ່າມັນຈະກັບໂຕເປັນ ອ້າວ ອິນເຕີເນັດຊ້າຕົວນີ້. ໂອເຄ ທຸກຄົນເນາະ ເຫັນໜ້າຈໍບໍ່? ທຸກຄົນເຫັນໜ້າຈໍບໍ່? ອິນເຕີເນັດຢາກຊ້າໜ້ອຍໜຶ່ງ. ໂອ້ຍ ຈວດເລີຍເນາະ ເປັນຂາຂຶ້ນທຸກຄົນເນາະ. ເອົາ ອໍເດີນີ້ຜ່ານກ່ອນເນາະທຸກຄົນເນາະ. ໂອ້ ເມື່ອກີ້ນີ້ ໂອ້ຍ ຈວດເລີຍເນາະ. ສະແດງວ່າກຣາຟນີ້ຍັງຕັດຂຶ້ນໄປຢູ່ທຸກຄົນເນາະ. ແທ່ງເສັ້ນຕົວນີ້ຍັງຕັດຂຶ້ນໄປຢູ່. ປ້າ ມາລົງແດງງາມແທ້ບາດນີ້. ໂອ້ ທຸກຄົນເນາະ ບໍ່ໄດ້ຕາມຂາຍໃຫ້ສຸດເລີຍເດ້ນີ້ເນາະ. ໄມ້ນີ້ ປ້າ ເຮົາຕາມຂາຍຊະເນາະ. ໂອເຄ ໂອ້ ກັບສຸຍກໍໄດ້ຢູ່ທຸກຄົນເນາະ. ອີເທີຣຽມຕໍ່ມາ ຂາຍເລີຍແຕ່ໄມ້ນີ້. ໂອ້ ໄມ້ນີ້ນ້ອງຂາຍນີ້. ໂອ້ ຂາຍເຊີງງາມໆເລີຍ. ຂ້ອຍເອງກໍພໍດີມາເບິ່ງ ໂອ້ ມີດຕິ້ງເນາະ ຕາມຂາຍເລີຍ. ໂອ້ ສຸດຍອດທຸກຄົນເນາະ. ນີ້ແຫຼະເນາະ ຖ້າວ່າເຮົາບໍ່ຕາມໃຫ້ສຸດລະມີໂອກາດເນາະ. ລົງມາແດງງາມ. ໂອເຄ ບໍ່ເປັນຫຍັງ ມັນຂຶ້ນກາຍຖານແນວຕ້ານແລ້ວນ້ອງກໍຂາຍລົງມາ. ແມ່ນໆໆ. ໂອເຄ ຄູນເງິນເນາະ ອໍເດີນີ້ 40 ເບົາໆ. ມາ ອໍເດີນີ້ທຸກຄົນ. ໂອເຄ ຖ້າงั้ນກໍຕາມຂາຍອີກເດີ ໄມ້ນີ້ ຈັດຂາຍ ຈັດຂາຍ ຂຶ້ນມາສູງແລ້ວ. ນີ້ ເນັດວອລຸ່ມຊີ້ຂຶ້ນເນາະ. ມາ ອໍເດີນີ້ ຈັ່ງໃດກໍຕ້ອງສະຫຼັບລົງມາແດງໄດ້. ກົດຂາຍບໍ່ທັນ ອາຈານ ກົດຂາຍບໍ່ທັນ ເສຍດາຍ. ໂອ້ ແມ່ນວ່າ ມາ ຖ້າงั้ນກໍເອົາມາລຸ້ນມາເຊຍນຳກັນ ເພາະວ່າມັນກໍຂຶ້ນມາສູງອີ່ຫຼີເນາະ. ເຫັນບໍ່ ແທ່ງທຽນຕົວນີ້ ປຶບ ສະຫຼັບມາຂຽວ ຕ້ອງສະຫຼັບລົງມາແດງໄດ້ ອໍເດີນີ້. ໂອເຄ ລົງມາຍາວໆໃຫ້ອຸ່ນໃຈລູກ. ກໍຈັ່ງຊັ້ນລະບໍ ເນາະ. ຢ່າ ເອົາ ທຸກຄົນ ໂອ້ ໂອ້ ເນາະ ມັນບໍ່ແມ່ນລະຕິ. ໂອ້ ໂອ້ຍ ຂຶ້ນໄປເສີຍເນາະ. ປ້າໂທ້ ພາດໄປສາມໄມ້ແລ້ວເດ້ທຸກຄົນເນາະ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ໂອ້ ໂອເຄ ຢ່າງໜ້ອຍກໍມີກຳໄລຢູ່ເນາະມື້ນີ້ເນາະ. ແຕ່ວ່າຮອບນີ້ກໍມາ ກໍຕ້ອງເດີນເງິນຕາມແຜນເນາະທຸກຄົນເນາະ. ໂອ້ ອໍເດີນີ້ບໍ່ທັນເນາະທຸກຄົນເນາະ ອໍເດີນີ້ບໍ່ທັນລະ. ສະແດງວ່າອໍເດີທີ່ເຮົາຕາມຂາຍລົງມາແລ້ວມັນລະຂຶ້ນຕໍ່ທຸກຄົນເນາະ. ອໍເດີບໍ່ໄດ້ຂາຍແລ້ວມັນຊິລົງມາເນາະ. ໂອ້ ບໍ່ໄດ້ຈັ່ງຊີ້ ສະແດງວ່າແນວໂນ້ມຍັງເປັນຂາຂຶ້ນທຸກຄົນເນາະ. ວິເຄາະແນວໂນ້ມຜິດເນາະ ເຫັນບໍ່? ໂອ້ ຄິດວ່າຊິຕາມຂາຍໃນຈຸດນີ້ ແຕ່ສຸດທ້າຍເສັ້ນມັນຕັດຂຶ້ນເນາະ ປຶບ ລົງມາປຶບ ເປັນຂຽວ. ອໍເດີນີ້ກໍເປັນຂຽວ. ໂອ້ ສະແດງວ່າກຣາຟຍັງເປັນຂາຂຶ້ນຢູ່ເດີທຸກຄົນເດີ. ໂອ້ ບິດຄອຍຂຶ້ນເນາະ ຈັ່ງພໍແລ້ວ ບິດຄອຍຂຶ້ນໄປຕໍ່ເນາະ. ໂອເຄ ມາ ຈັ່ງໃດກໍຕ້ອງເອົາເນັ້ນໆເນາະ. ອ້າວ ລົງມາແດງອີກໄມ້ນີ້ເນາະ ໄມ້ນີ້ລົງມາແດງ. ໂອເຄ ທຸກຄົນເນາະ ລໍຖ້າແປັບໜຶ່ງ ເຮົາຕ້ອງລໍຈັງຫວະດີໆເນາະ. ເອົາແບບຊົວໆເລີຍ ອັນນີ້ຕ້ອງແມ່ນຢຳເນາະ ຊິຂາດທຶນບໍ່ໄດ້ເດ້ເນາະ. ເຮົາກະເດີນເງິນຕາມແຜນເນາະ ອໍເດີນີ້. ດຽວມາເບິ່ງນຳກັນທຸກຄົນ ຕອນທ້າຍມັນມີການປ່ຽນແປງບໍ່? ໂອເຄ ຜ່ານກ່ອນ ອີກໄມ້ໜຶ່ງທຸກຄົນເນາະ ເພາະວ່າສັງເກດເຫັນວ່າມັນເປັນຄູ່ເນາະ. ທີ່ຈິງແລ້ວຢາກຂາຍ ແຕ່ວ່າຂຽວມັນມາສອງເນາະ ແລ້ວກະໂຕນີ້ແດງມາສອງເນາະ ມັນມີໂອກາດທີ່ຈະຂຶ້ນໄປໄດ້ ຖ້າສອງເສັ້ນໂຕນີ້ຍັງຂະໜານກັນຂຶ້ນໄປທຸກຄົນເນາະ. ມາ ດຽວໄມ້ຕໍ່ໄປ ນ້ອງຂາຍເດີນີ້ ຂາຍຫວາ? ຂາຍກະເຊຍ ມາລໍລຸ້ນລໍເຊຍນຳກັນເຖາະ ມັນຄ່ອນຂ້າງທີ່ຈະນິ່ງເນາະ. ເຮົາມາເບິ່ງນຳກັນ. ໂອ້ ນິ່ງກິບເລີຍທຸກຄົນເນາະ ບໍ່ມີການເຄື່ອນໄຫວໃດໆ. ໂອ້ ປິດເປັນແດງເນາະ ແດງໜ້ອຍໆ ບໍ່ຮູ້ວ່າສະເໝີຫຼືວ່າວິນ. ໂອເຄ ວິນງາມໆເລີຍ ວິນງາມໆເລີຍຫວາ. ໂອ້ ສຸດຍອດ ສຸດຍອດ. ໂອເຄ ມາ ອໍເດີນີ້ ສັງເກດເບິ່ງແທ່ງທຽນໂຕນີ້ເດີທຸກຄົນເດີ. ຖ້າສົມມຸດວ່າມັນເປັນຂຽວເນາະ ເຮົາກຽມເລີຍ ເຮົາກຽມຂາຍເລີຍເນາະ ແລ້ວກະເນັດວອລຸ່ມ 4 ຄືນ ເຮົາກຽມຂາຍ. ດຽວມາເບິ່ງວ່າຕອນທ້າຍມັນຈະເປັນຈັ່ງໃດ. ຈັ່ງໃດລູກ ຈັ່ງໃດ? ໂອ້ ບໍ່ອອກຊະທຸກຄົນເນາະ ນິ່ງໂພດເນາະ. ຫຼືວ່າປ່ຽນກາບດີບໍ່ວະເນາະ ແທ່ງທຽນມັນບໍ່ຊັດເຈນເດ້ເນາະ. ດຽວເບິ່ງຫຼາຍໆກາບເນາະ. ໂອ້ ນິ່ງກິບເລີຍເນາະ ນິ່ງກິບເລີຍ. ກາບຄ່ອນຂ້າງສະເໝີເນາະ ເປັນໂດຈິຈັ່ງຊີ້ເນາະ ສະເໝີເນາະ. ໂອເຄ ມັນບໍ່ງາມ ເຮົາກໍບໍ່ຟ້າວທຸກຄົນເນາະ ເຮົາກໍບໍ່ຟ້າວເນາະ. ຫຼຽນຊຸຍປຶບໆ ໂອ້ ຂຶ້ນແຮງຂະໜາດເນາະ. ໂອ້ ທຸກຄົນເນາະ ມັນເປັນແທ່ງທຽນແບບນີ້ບໍ່ຄ່ອຍງາມເດີ ຍອມຮັບວ່າມັນບໍ່ຄ່ອຍງາມເນາະ. ທຸກຄົນສັງເກດເຫັນເນາະ ມັນວິເຄາະຍາກເດີ. ຖ້າວ່າແທ່ງທຽນມັນບໍ່ຊັດເຈນ ສຳລັບຂ້ອຍແມ່ນວິເຄາະຍາກອີ່ຫຼີເນາະ ຍອມຮັບເນາະ ເທຣດໄປນີ້ມີໂອກາດທີ່ຈະພາດເນາະທຸກຄົນເນາະ. ມາທຸກຄົນເນາະ ອໍເດີນີ້ລະ ລອງເບິ່ງດູ ມັນນິ່ງສ່ຳໃດນີ້ມາ. ອໍເດີນີ້ເດີທຸກຄົນເດີ ຖ້າວ່າບໍ່ມີຫຍັງປ່ຽນແປງມາ ດຽວຂ້ອຍຈະຕາມຊື້ມາ ຈັດຊື້ເລີຍ ອໍເດີນີ້ ເຂົ້າເຕັມຂໍ້ເລີຍທຸກຄົນເນາະ. ມາ ອໍເດີນີ້ຈັດຊື້ຂຶ້ນໄປແລ້ວ ເບິ່ງ ລອງຊູມເບິ່ງດູເນາະ. ໂອ້ ທຸກຄົນເນາະ ເຮົາຊູມເບິ່ງນີ້ເຫັນບໍ່ ມັນຈະເປັນໂດຈິນ້ອຍໆຈັ່ງຊີ້ເນາະ ດີດຂຶ້ນດີດລົງ ດີດຂຶ້ນດີດລົງຢູ່ເນາະ ເຫັນບໍ່? ໂອ້ ມັນເປັນແທ່ງທຽນຈັ່ງຊີ້ເນາະ. ຈັ່ງໃດລູກ? ໂອ້ ໂອ້ ທຸກຄົນ ລົງມາແດງ ປາດໂທ້ ເອົ້າ ໂອ້ ວິນເສີຍທຸກຄົນ ປາດໂທ້ ໂທ້ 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 ອໍເດີນີ້ ໂອ້ ບໍ່ຢາກເຊື່ອ ມັນຂຶ້ນໄດ້ຈັ່ງໃດອາຈານ? ໂອ້ ມັນຂຶ້ນໄດ້ຈັ່ງໃດວະ? ປາດໂທ້ ອຸດສ່າແບບ ເອົ້າ ຖອດໃຈລະ ປາດ ທຸກຄົນ ມັນບໍ່ເປັນຕາເທຣດເວີຍ ກາບຊົນ ໂອ້ ໂຄດອັນຕະລາຍເລີຍ. ໂອ້ໂຫ ມັນຢາກເກີນນີ້ບໍ? ໂອ້ຍ ທຸກຄົນເນາະ ມາ ໄປຕໍ່ໃຫ້ມັນຮອດຈັກ 300 ຫຼຽນກະພັກແຫຼະເນາະ ຮອບນີ້. ໂອ້ໂຫ ບໍ່ໄຫວເນາະ ເຮົາກະໄດ້ກຳໄລມາຫຼາຍແລ້ວທຸກຄົນເນາະ ບໍ່ຢາກຝືນເນາະ. ຕະຫຼາດມັນບໍ່ງາມ ເຮົາບໍ່ຈຳເປັນຕ້ອງຝືນນະທຸກຄົນເດີເນາະ. ໂອ້ ອັນຕະລາຍເວີຍ. ໂອ້ຍ ເກືອບປານມື້ຄືນນີ້ເນາະ ໄປ 80 ຫຼຽນ ບໍ່ວິນນີ້ ຫ້ວຍ ຫຍຸ້ງເລີຍ. ໂອ້ ຄູນເງິນໄມ້ທີສີ່ທຸກຄົນເນາະ. ມາ ລອງດູ ທຸກຄົນເນາະ ຖ້າເປັນໄປໄດ້ກໍຢາກໃຫ້ທຸກຄົນເບິ່ງເອົາເປັນກໍລະນີສຶກສາກ່ອນເນາະ. ກາບອັນຕະລາຍໂພດເນາະ ສຳລັບຊ່ວງນີ້. ມາ ມັນຢາກນິ່ງລະນິ່ງເນາະ ດີດແຮງລະດີດແຮງຢູ່ໄດ໋ເນາະ ສະວິງແຮງຢູ່. ໂອເຄ ມາ ດຽວເຮົາມາເບິ່ງນຳກັນ. ຖືວ່າຂ້ອຍນີ້ຍັງໂອເຄຢູ່ເນາະ ຍັງພໍມີກຳໄລຢູ່ ຍັງເອົາກຳໄລໄປຕໍ່ຢູ່ເນາະ. ມາ ສຳລັບກຳໄລມື້ນີ້ເນາະ ໂອເຄ ໂອເຄເນາະ ອໍເດີນີ້ ໂອເຄ ອໍເດີນີ້ ຈັດຊື້ຂຶ້ນໄປແລ້ວເບິ່ງກ່ອນ ຈັດຊື້ຂຶ້ນໄປແລ້ວເບິ່ງກ່ອນເນາະ ເພາະວ່າເສັ້ນໂຕນີ້ຍັງບໍ່ທັນໄດ້ຕັດລົງມາເນາະ ເສັ້ນໂຕນີ້ຍັງບໍ່ທັນໄດ້ຕັດລົງມາ. ຫ້ອຍ ໂອ້ ທຸກຄົນ ມັນຂຶ້ນລົງມາເສີຍເນາະ ຄິດວ່າສາມແທ່ງທຽນແດງຊິຂຶ້ນໄປພັກໂຕ ປໍໂທ້ ໂທ້ ໂທ້ ໂທ້. ໂອ້ ເນາະ ເນັດວອລຸ່ມ 4 ຄືນ ປາ ຄືລົງມາຍາວແທ້ວະ. ຖ້າເບິ່ງຕອນທ້າຍ ເອີເນາະ ທຸກຄົນເນາະ ຖ້າເບິ່ງຕອນທ້າຍມາ ມີໂອກາດຂຶ້ນໄປໄດ້ເດ້ເນາະ. ມື້ກີ້ນີ້ຍັງຂຶ້ນໄດ້ທຸກຄົນເນາະ ບໍ່ມີຄຳວ່າ 100% ຂຶ້ນໄປຕິ. ເອົ້າ ໂອ້ໂຫ ຂອງແທ້ທຸກຄົນ ປາດໂທ້ ໂທ້ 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 ມັນຢາກເກີນຫັ້ນນະ ປາດໂທ້ ໂທ້. ໂອ້ໂຫ ຂຶ້ນໄດ້ເສີຍ. ເຫັນບໍ່? ໂອ້ ທຸກຄົນເນາະ ມັນຢາກເກີນເວີຍ ອໍເດີນີ້. ໄປ ໄປຕໍ່ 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 ຈັ່ງຊີ້. ມາ ອໍເດີນີ້ຕາມຊື້ເດີ ຈັດຊື້ເລີຍ. ແຮງຊື້ນີ້ຮູ້ສຶກວ່າມາຫຼາຍເປັນພິເສດເນາະ ເພາະສັງເກດເບິ່ງຈາກແທ່ງທຽນນີ້ນະ. ຕາມຊື້ເລີຍ ຕາມຊື້ເລີຍ. ຈັດໄປ ຈັດໄປ. ໂອ້ຍ ຂຶ້ນງາມເລີຍບາດນີ້ເນາະ. ຂຶ້ນງາມແບບນີ້ເຮົາກະບໍ່ຟ້າວດີໃຈເດ້ເນາະ ບໍ່ຟ້າວດີໃຈເດ້. 1 ວິສຸດທ້າຍລົງມານີ້ຫຍຸ້ງ ຫຍຸ້ງເລີຍເນາະ. ເມື່ອກີ້ນີ້ກະ ເອົ້າ ເຮີ້ຍໆໆໆ ຂຶ້ນໄປຕິ. ໂອ້ ທຸກຄົນ ບັດຂຶ້ນຂຽວມາສູງໆ ມັນຍັງລົງມາແດງ. ໂອ້ ບໍ່ໄດ້ຈັ່ງຊີ້. ໂອ້ຍ ຄືເວົ້າເນາະ ບໍ່ຟ້າວດີໃຈ. ໂອ້ ມັນຢາກເກີນ. ປາດ ລົງມາແດງໄດ້ເສີຍ. ໂອເຄ ຄູນເງິນ. ໂອ້ຍ ຄິດວ່າຊິວິນລະ ອໍເດີເມື່ອກີ້ນີ້ຄິດວ່າຊິວິນງາມໆລະ. ໂອ້ຍເນາະ ມາ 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 ອໍເດີນີ້ເດີ ຕາມຊື້. ເອົ້າ ມັນມີໂອກາດທີ່ຈະໄຊເວໄດ້ເນາະ ລົງມາແດງແລ້ວກໍຕ້ອງຂຶ້ນໄປຂຽວ ຂຶ້ນໄປຂຽວ ມັນກໍລົງມາແດງໄຊເວ ຂຶ້ນໆລົງໆຢູ່ນີ້ແຫຼະເນາະ. ປະມານສອງສາມແທ່ງທຽນໄປ ລົງມາສູງສຸດເນາະ. ອ້າວ ຈັ່ງໃດທຸກຄົນ ມັນຊິຂຶ້ນໄປຕອນທ້າຍເຮົາບໍ່? ຈັ່ງໃດ ອໍເດີນີ້ ມັນຕ້ອງຂຶ້ນໄດ້ ຂຶ້ນໄດ້. ທີ່ຜ່ານມາມັນຍັງຂຶ້ນໄປໄດ້ເນາະ. ອໍເດີນີ້ເຮົາກໍເຊື່ອໝັ້ນວ່າຂຶ້ນໄດ້. ໂອ້ ຈັ່ງໃດລູກ? ໂອ້ໂຫ ເຫັນບໍ່? ໄດ້ເສີຍ. ປາດໂທ້ ໂທ້ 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 ຄັກໆໆໆ ກາບຈັ່ງຊີ້ຄັກຢູ່ທຸກຄົນເນາະ. ໂອ້ໂຫ ມາ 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 ອີກໄມ້ໜຶ່ງ ອີກໄມ້ໜຶ່ງ ອີກໄມ້ໜຶ່ງ. ຈັດເຕັມເລີຍຮອບນີ້. ໂອເຄ ດຽວເຮົາເບິ່ງນຳກັນທຸກຄົນເນາະ ດຽວເຮົາເບິ່ງນຳກັນ. ມາທຸກຄົນເນາະ ອໍເດີນີ້ຊື້ເດີ ຊື້ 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 ທັນບໍ່? ໂອເຄ ຈັດຊື້ໄປແລ້ວ ອໍເດີນີ້. ມາ ມັນລົງມາແດງກ່ອນຈັ່ງຊີ້ແຫຼະເນາະ. ຖ້າວ່າມັນລົງມາແດງກ່ອນນີ້ມີໂອກາດຂຶ້ນໄປເນາະ. ລົງມາແດງກ່ອນມີໂອກາດຂຶ້ນໄປ. ມາ ອໍເດີນີ້ເຮົາຈັດຊື້ເຂົ້າໄປແລ້ວເນາະ. ຊື້ໄປ 10 ຫຼຽນ ຊື້ໄປແລ້ວ ຊື້ໄປແລ້ວ 10 ຫຼຽນ. ອ້າວ ຈັ່ງໃດບາດນີ້ລູກ ຈັ່ງໃດ? ອ້າວ ຂຶ້ນໄປຕິ. ໂອເຄ ນິ່ງໄວ້ລູກ ນິ່ງໄວ້ ນິ່ງໄວ້. ສວຍ ລຽບຮ້ອຍທຸກຄົນເນາະ. ຮອບນີ້ບວກມາ 43 ຫຼຽນເນາະ ບວກມາ 43 ຫຼຽນເດີ ເປົ້າໝາຍ. ໂອເຄ ສວຍ ພໍລະທຸກຄົນເນາະ. ຮອບນີ້ພັກລະເນາະ ເພາະວ່າຄືທີ່ທຸກຄົນເຫັນເນາະ ມັນຄ່ອນຂ້າງທີ່ຈະອັນຕະລາຍເນາະທຸກຄົນເນາະ ອັນຕະລາຍຢູ່ເດີ ອັນຕະລາຍຢູ່. ໂອ້ໂຫ ເກືອບເນາະ. ໂອ້ ທຸກຄົນເນາະ ປະມານນີ້ເລີຍ. ເຮັດຄັກຂະໜາດເນາະ. ໃຜທີ່ມັກຄວາມຕື່ນເຕັ້ນກໍໄປຕໍ່ເດີທຸກຄົນເດີເນາະ. ໂອ້ ກຳໄລເນາະທຸກຄົນເນາະ ກຳໄລມາເບົາໆເນາະ. ຕົ້ນທຶນ 300 ບວກມາ 43 ຫຼຽນເນາະ ຖືວ່າງາມໆເນາະ. ເຫັນບໍ່ ກາບມັນຄ່ອນຂ້າງທີ່ຈະສະວິງແຮງທຸກຄົນເນາະ ສະວິງແຮງຢູ່ເດີ. ໃຜທີ່ມັກຄວາມຕື່ນເຕັ້ນກໍໄປຕໍ່ທຸກຄົນເນາະ. ສຳລັບຂ້ອຍນີ້ ເອົາກຳໄລສ່ຳນີ້ແຫຼະເນາະ ເພາະວ່າມື້ນີ້ກະໄດ້ກຳໄລມາຄ່ອນຂ້າງທີ່ຈະຫຼາຍແລ້ວເນາະ. ກະຖືວ່າເຮົາກະເດີນເງິນເປັນລະບຽບເນາະທຸກຄົນເນາະ ເນັ້ນເລື່ອງການເດີນເງິນເດີເນາະ. ໄປ 10 ແລ້ວກະໄປ 20 ໄປ 10 ໄປ 20 ມັນລົງມາຍາວໜຶ່ງກະຢ່າຟ້າວດີໃຈເນາະ ຕອນສຸດທ້າຍມັນຂຶ້ນເສີຍໆທຸກຄົນເນາະ. ບໍ່ມີຄຳວ່າ 100% ເນາະ ທາງງານການເດີນເງິນເຮົານີ້ແຫຼະ. ໂອເຄທຸກຄົນ ຂອບໃຈທຸກຄົນທີ່ເຂົ້າມາຮ່ວມເນາະ. ມື້ນີ້ກະຕາມເປົ້າຄືເກົ່າ ເກັບເອົາຮອບລະໜ້ອຍເນາະ 10 ຫາ 20% ຂອງຕົ້ນທຶນເນາະ ເຮົາກະເກັບເອົາເບົາໆທຸກຄົນເນາະ ໄດ້ກຳໄລແລ້ວກະຖອນອອກນຳເນາະ. ໂອເຄ ເອົາ ສຳລັບຮອບນີ້ເຈີກັນໃໝ່ ເອົາເປັນມື້ໜ້າທຸກຄົນເນາະ ມື້ໜ້າກໍມາເທຣດມ່ວນໆນຳກັນໃໝ່ເດີ. ໂອເຄ ຂອບໃຈທຸກຄົນທີ່ເຂົ້າຮ່ວມເນາະ. ໂອເຄ ເອົາ ບາຍບາຍ ສຳລັບມື້ນີ້ທຸກຄົນ ໄປນອນ ໄປນອນ.